ນປະຊາລະ ພະໄທຂອງໄທທຸກສ່ວນ ຢູ່ດຳລົງຄົງໄວ້ໄດ້ທັງໝົດ ດ້ວຍໃຫ້ລ້ວນມາລັກສາມັກຄີ ໄທນີ້ນັກສະຫງົບແຕ່ທັງໂລກນະຄະ ເອກະລາດຈະໄດ້ໃຫ້ໄຂຄຳທີ່ສະຫຼະ ເລືອດທຸກຢາດປະຊາທີ່ທະລະປະເທດສະໄທທະວີ ໄຊທະໂຍ. ອ້າຍ ມື້ນີ້ເຂົ້າພັນສາໃດ໋ ໄປ ລຸກໄປໃສ່ບາດນຳໄໝ. ໂອ້ຍ ວຸ່ນວາຍແຕ່ເຊົ້າຫຼາຍ ເຈົ້າຢາກໃສ່ເຈົ້າກໍໃສ່ຕິ. ໂອ້ຍ ອ້າຍເອີຍ ດົນໆເຂົ້າພັນສາເທື່ອໜຶ່ງ ຢ່າວຸ່ນວາຍນາ ຂ້ອຍແຮ່ງມີວຽກແຕ່ເຊົ້ານີ້ນະ. ຊັ້ນອ້າຍເອົາເງິນໃບນ້ອຍມາໄວ້ ອັນເມຍຊິໄປຕັກບາດໄວ້. ໂອ້ຍ ເງິນຄຳກໍຫາເອົາຕິ ຂ້ອຍຍາກຢູ່ນີ້ນາ ເຈົ້ານີ້ວຸ່ນວາຍຫຼາຍເດີ ຂ້ອຍຊິນອນ. ຫຼັງຈາກເມຍອອກໄປຕັກບາດ ໂທລະສັບດັງຂຶ້ນ ຜົວກະ ຮັລໂຫຼ ຮັລໂຫຼ ໂອ້ຍ ນ້ອງຄິໂຍມິ ອ້າຍເຟີບີຫາກໍຕື່ນ. ອ້າຍເຟີບີນະ ປານໃດຊິຕື່ນ ພານ້ອງຄິໂຍມິໄປຊື້ກະເປົາຊາແນວແດ່ ໂດຍ ໄປດຽວນີ້ແລ້ວ ໂອ້ຍ ຮັກຫຼາຍ ຮັກຫຼາຍ ວ້າຍ. ຄົນບາງຄົນກະຂີ້ຖີ່ບໍ່ເຂົ້າເລື່ອງ ຕໍ່ໄປເບິດທຸກອັນທຸກແນວ. ສົ່ງໃຫ້ດູຢູ່ທາດຫຼວງນະ ເອົາເທົ່າໃດ? 10 ພັນສາວ ແພງແທ້. ເອີ ຄັນວ່າ 10 ພັນແພງ ມຶງກະລັດແມງວັນເດີ ຂີ້ເອົາເດີ. ຊື້ກະລິງແດ່ ເອົາບັກມ່ວງ 2000 ອ້າຍຂໍແຈ່ວຫຼາຍໆເດີ ເອົາຖົງມາສອງຖົງ ແລ້ວກະຂໍໄມ້ແດ່ 10 ໄມ້. ເອີ ອີຫ່າມຶງ ຄັນມຶງຊິເອົາຈັ່ງຊັ້ນ ມຶງກະເຈັງເອົາລໍ້ກະລິງກູຊະມາແລ້ວຊະ. ຢືນສັ່ງກູ 2000 ອັນຢິບກິນຢິບກິນ ຕາຈົນຊິໂດນອອກ ຫຍ້ຳນຳກໍບໍ່ທັນ. ສາວ ໄຂ່ແຕະເທົ່າໃດນະ? ໄຂ່ແຕະໜຶ່ງ 30 ພັນກີບ ແພງແທ້. ຄັນວ່າໄຂ່ແພງກໍເມືອເຮືອນເຮັດກັບໄກ່ ແລ້ວກໍໄຂ່ເອົາເອງເດີສາວ. ຂໍຊື້ເຂົ້າຈີ່ແດ່ ເອົາເຄິ່ງຂອງເຄິ່ງກ້ອນເດີ ໃສ່ອັນນັ້ນຫຼາຍໆ ໃສ່ຍໍ ໃສ່ໝູຫຼາຍໆ ຢ່າສະເອົາແພງຫຼາຍ. ໂອ້ ເຂົ້າຈີ່ເນີ ບໍ່ແມ່ນຂີ້ເດັກນ້ອຍເນີ ບໍ່ມີເງິນກໍບໍ່ກິນເນີ. ມື້ນີ້ບອບຊິມາເວົ້າເຖິງຄຳເວົ້າທີ່ຟັງເບິ່ງແລ້ວມັນບໍ່ໜ້າຊິເວົ້າຈັ່ງຊີ້ນະ. ຂ້ອຍນັ່ງກິນແໜມເນືອງຢູ່ດີໆ ມີຄົນທາງຂ້າງເວົ້າຂຶ້ນມາວ່າ ອຸ້ຍ ກິນຈັ່ງໃດນະ? ເອົ້າ ຕາຍ ໃຫຍ່ຊິຕາຍແລ້ວຍັງກິນບໍ່ເປັນ. ເອົາຍັດໃສ່ປາກ ແລ້ວກໍເອົາກຳປັ້ນຫັ້ນນວນລົງ ເຈົ້າຂອງຮ້ານຫັ້ນຊິໂດດມາ ແລ້ວກໍເຕະເຂົ້າສັນດັງຫັ້ນ ແລ້ວກໍຈັ່ງເອີນ ແມ່ນບໍ່? ບໍ່ຊັ້ນກໍໄປແນມເຫັນໂຕະທີ່ມີປ້າຍວ່າຈອງແລ້ວ. ອຸ້ຍ ຈອງແລ້ວວ່າຊັ້ນ ຄືບໍ່ເຊັງເອົາເລີຍ? ຈອງເຮັດຫຍັງ? ຊື້ເອົາເລີຍ ບໍ່ຕ້ອງໃຫ້ຜູ້ອື່ນນັ່ງ ຊື້ເອົາເລີຍ. ຄັນວ່າຟັງເພງໄປດົນເຕີບເນາະ ເພງເບິດ ມີການອີກໄດ໋ ຊິບອກເຂົາວ່າເປີດເພງໃໝ່ອີກເທື່ອໜຶ່ງ. ສູ ເນັກກັບດູ ແຕະ ເນັກຫັ້ນມັນກໍໄປພໍແຮງແລ້ວໄດ໋ ເນັກກັບ. ປາດ ປະເທດລາວຊະນະເລີດ. ຄົນເຮົານີ້ຄວນມີຄວາມໝັ້ນໃຈໃນຕົວເອງ ແຕ່ບໍ່ແມ່ນໝັ້ນໃຈຈົນເປັນຕາຂີ້ດຽດ. ມີບັກອັນໜຶ່ງ ຂ້ອຍໄປເຈີຢູ່ບ້ານໝູ່ ບໍ່ມີຫຍັງ ເວົ້າແຕ່ເລື່ອງຕົວເອງ. ຂ້ອຍນະເວົ້າແທ້ໄດ໋ ເຮັດຊົງນີ້ ເວົ້າຂ້ອຍຈັ່ງຊັ້ນຈັ່ງຊີ້ ຕອນຂ້ອຍໄປນັ້ນນະ ຜູ້ສາວຂ້ອຍມັກຈັ່ງຊີ້ຈັ່ງຊີ້. ຂ້ອຍພໍຢາກບອກມັນວ່າ ໂອ້ຍ ເອົາຈັ່ງຊີ້ຊະ ກ່ອນມຶງຊິວ່າຫຍັງຫັ້ນນະ ກະລຸນາໄປຕັດຂົນດັງກ່ອນ ມຶງຊິຍາວໄປຮອດໃສ ອີກໜ້ອຍໜຶ່ງລະແຍ່ແຂ້ວມຶງຫັ້ນນະ ຂົນດັງຫັ້ນນະ. ຄັນເຂົາເອົາກ້ອງສ່ອງທາງໄກມາແລ້ວມາຊູມເອົາດັງມຶງຫັ້ນນະ ເຂົາລະວ່າແມ່ນຄົນແຂນຄໍຕາຍຢູ່ໃນເຮືອນວ່າຊີ້ຊະ ຄືພວກອິນເດຍເຂົາສະຫຼະຮັກນຳກັນຫັ້ນນະ ແລ້ວຕີນເດອອກມາຈາກຮູຝາວ່າຊີ້ຊະ. ຂົນດັງມຶງນີ້ນະ ເອົາມາລາກລົດໄດ້ຍັງໄດ້ນະ ອັນນັ້ນເວົ້າແຕ່ເລື່ອງວ່າຕົວເອງຫຼໍ່. ກູເວົ້າແລ້ວກູຢາກດຶງທື່ນອອກຈັກສາມເສັ້ນ. ມື້ນີ້ບອບຊິມາບອກວິທີຮັບມືກັບຄົນທີ່ບອກເລີກເຮົາດ້ວຍຄຳເວົ້າໂງ່ໆ. ເຮົາມັນຕ່າງກັນນາ ຫວາ ເຈົ້າຊິບອກວ່າແມ່ເຈົ້າເປັນເອລຽນຕິຫວາ? ບໍ່ແມ່ນ ຂ້ອຍຢາກໃຫ້ເຈົ້າກັບຂ້ອຍນະເປັນອ້າຍນ້ອງກັນ. ໂອ້ ອ້າຍນ້ອງ ອ້າຍນ້ອງ ມື້ຄືນນີ້ເຂົາເອົາທ້ອງມາເຕັງຂ້ອຍຊະນາ. ເຈົ້າດີເກີນໄປສຳລັບຂ້ອຍ ຊັ້ນໃຫ້ກູຕີແມ່ມຶງບໍ? ໂອ້ຍ ເຈົ້າຟັງຂ້ອຍກ່ອນດູ ຂ້ອຍກັບເຈົ້າເຂົ້າກັນບໍ່ໄດ້. ໂອ້ ເຂົ້າກັນບໍ່ໄດ້ ເລີດເນາະ ມື້ຄືນນີ້ວ່າຊັ້ນ ສຸກຈົນລິດ. ໂອ້ ເຈົ້ານະ ຂ້ອຍສັບສົນແທ້ໃດ໋. ໂອ້ຍ ຫຼິ້ນຢາແລ້ວ ກູເບິ່ງນີ້ແມ່ນຫຼິ້ນຢາແລ້ວ. ໂອ້ຍ ໃຫ້ເວລາຂ້ອຍໄດ້ບໍ່? ໂອເຄ ກູຊິຊື້ໃຫ້ ໂມງນະ ຈະເອົາຈັກໜ່ວຍ? ຂ້ອຍຍັງບໍ່ພ້ອມນະ ຂ້ອຍເວົ້າແທ້ໃດ໋ ມຶງຊິເປັນແຟນກັບກູ ບໍ່ແມ່ນຂຶ້ນຕີມວຍ. ເອົາຊິ ຂອບໃຈສຳລັບທຸກຢ່າງ. ບໍ່ມີທາງ ເງິນຢືມໄປກໍຕ້ອງໃຊ້ ບັກສົ້ນຕີນ. ມື້ສວຍນີ້ນອນຢູ່ດີໆ ຮູ້ເມື່ອ ຍ້ອນວ່າໄດ້ຍິນສຽງງູງິງູງິອີອັກຢູ່. ຂ້ອຍກໍເລີຍວ່າໝາຂ້ອຍອອກລູກ ຮີບແລ່ນລົງມາເປັນຫ່ວງມັນ ຢ້ານມັນເປັນຫຍັງ. ບັດແລ່ນມາຮອດຫ້ອງຮັບແຂກ ໂອ້ຍຕາຍ ຂ້ອຍຈົນຕື່ນ. ແມ່ບ້ານຂ້ອຍສອງຄົນ ພາກັນເບິ່ງໜັງສົງຄາມຍີ່ປຸ່ນ ປື້ຍ ອຸອິ ວາຊາບິ ຊູກິຊິ ອິກຶ ປາດໂທ້ ຮ້າຍກາດຂະໜາດ. ຈັກຂ້ອຍຊິຕື່ນມັນ ຫຼືມັນຊິຕື່ນຂ້ອຍ ຂ້ອຍກໍຫັນຊ້າຍຫັນຂວາ. ຈັງຫວະຢູ່ໃນນັ້ນກະບັກນັ້ນກຳລັງຄົ້ນເຄື່ອງໃນຢູ່ ອິກຶ ຊິນຈູກຸ ຂ້ອຍກະໄຂປະຕູ ເພິ່ນພາກັນຕື່ນບາດນີ້. ຂ້ອຍກໍຍ່າງອອກໄປນອກ ບໍ່ຮູ້ຊິເຮັດຈັ່ງໃດ 2 ນາທີຂ້ອຍຍ່າງກັບເຂົ້າມາ ຕາຍ ເບິ່ງກາຕູນເນັດເວີກວ່າຊັ້ນ. ໂອ້ຍ ອີແບວ ໂອ້ຍ ກູຢາກບັກກອກສັບເຂົ້າໜ້າສຸດເດ້. ເຫດການນີ້ສອນໃຫ້ຮູ້ວ່າ ຢ່າໄປຮ້ອງຄົນອື່ນວ່າເອື້ອຍ ຫຼື ອ້າຍ ທັງໆທີ່ເຮົາເຖົ້າກ່ອນເຂົາ. ເອື້ອຍ ຢາກໄດ້ຫຍັງບໍ່ເອື້ອຍ? ເອື້ອຍ ຫື? ເອື້ອຍ ເຈົ້າຮ້ອງໃຜ? ຂ້ອຍຮ້ອງເອື້ອຍຫັ້ນແຫຼະ. ໂອ້ຍ ຕາຍກູ ຮ້ອງກູເອື້ອຍ. ໂອ້ຍ ໂອ້ຍ ຕາຍ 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 ບໍ່ໃຫ້ກຽດກູ. ຈັ່ງໃດວ່າມາຮ້ອງຂ້ອຍເອື້ອຍ? ໜ້າເຈົ້າເຖົ້າກວ່າໜ້າຂ້ອຍ. ແມ່ນຢູ່ ແຕ່ວ່າຂ້ອຍໃຫ້ກຽດເຈົ້າຫັ້ນນາ. ໃຫ້ກຽດກູຈັ່ງຊີ້ ກູບໍ່ເອົາເດີ. ໜ້າເຈົ້າຫັ້ນ ໜ້າຟ້າວໄປວຽກ ໜ້າເລັ່ງລົດ 120 ໜ້າທົ່ງໄຫຫີນ. ໂອ້ຍ ເອື້ອຍກໍເວົ້າບາບຂ້ອຍຫຼາຍ ຂ້ອຍກໍຮ້ອງເຈົ້າພໍຄືຊື່ໆ ຮ້ອງກູກະຢ່າ. ແຕ່ວ່າຂ້ອຍແນມເບິ່ງໜ້າເຈົ້າກໍຄືລຸ້ນນ້ອງຂ້ອຍຢູ່ໃດ໋. ໂອ້ ນ້ອງເອື້ອຍບໍ? ບໍ່ ນ້ອງແມ່ກູ. ຫື ກູເຫຼືອໃຈເດ້. ຄັນອ້າຍຕາຍຊິໄຫ້ນຳຢູ່ ແຕ່ບໍ່ຮູ້ຊິດົນປານໃດ ເພາະວ່ານ້ອງນັ້ນຢາກຫຼິ້ນໄພ້ ແລະ ໄຮໂລ. ບໍ່ຕ້ອງຄິດອີ່ຫຍັງດອກອ້າຍ ເກັບຕົງໄດ້ກະໃສ່ຊອງຢູ່. ຖ້າແມ່ນແລ້ວມື້ເຜົາເບິ່ງດູ ນ້ອງບໍ່ຮູ້ອາດໄດ້ຜົວໃໝ່. ເອີ ອ້າຍເອີຍ ບໍ່ຕ້ອງຄິດຫຍັງຫຼາຍ ຫຼັບຕາໃຫ້ສະບາຍ. ຂອບຄຸນຫຼາຍໆຈ້າ ທີ່ຮັກກັນມາ. ຄຣິ ຄຣິ ຮັກອ້າຍເດີ ແຊງຄິວ. ຄັນຊິເວົ້າຄົນງາມກັບຄົນຂີ້ຮ້າຍນີ້ ເວລາໃຊ້ຊີວິດນີ້ ມັນກະຕ່າງກັນຫຼາຍອີ່ຫຼີເນາະ. ຄັນຄົນງາມຂີ່ລົດຈັກໄປ ຕຳຫຼວດກະກະໄປໃສສາວ ໃສ ຂໍເບິ່ງໜັງສືດູ. ອຸ້ຍ ໜັງສືບໍ່ມີນະ. ເອີຍ ສາວ ອຸ້ຍ ອ້າຍເອີຍ ປ່ອຍນ້ອງຊະ. ກະໄດ້ໄປ ເອົາມືຕວດແຂນສອກ ຕວດດັງ ເອີຍ ມີແຮງ ເອົາປ່ອຍ. ຂີ້ຮ້າຍ ບັນທຶກອີຂີ້ຮ້າຍໄດ້ບາດນີ້. ຖອດໝວກກັນນັອກອອກມາ ແປ້ງໄຫຼລົງຄໍ ຄິ້ວຫາກໍແຕ້ມ ເຈີດຂຶ້ນຮອດໜ້າຜາກ ສີຕາວ່າຊັ້ນໄຫຼມາຮອດຫູ. ແມ່ບໍ່ເບິ່ງໜັງສືລົດນະ. ຮ້າຍ ຢ່າຮ້າຍແມ່ ໜັງສືນ້ອງມີຄົບໃດ໋. ຄົບກະຢ່າ ດຽວນີ້ນະ ກູຊິກັກມຶງ ອີຫ່າມຶງເອີຍ ສັ່ນມືກູຟາດໃສ່ຕີນກູຢັນເຂົ້າ. ເອີ ມຶງຂີ່ມາແມງຫຍັງທາງນີ້ ເດີກດື່ນທ່ຽງຄືນ. ອຸ້ຍ ອ້າຍ ນ້ອງມີໜັງສືຄົບໃດ໋. ຄົບກະຢ່າ ກູຊິຂ້າມຶງ ອີຫ່າ ປືນຍິງຫົວຖິ້ມຊະ.